ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງ. ມື້ນີ້ພວກເຮົາຈະມາໃຫ້ຂໍ້ມູນແນະນຳກ່ຽວກັບການຄຸ້ມຄອງນ້ຳປະປາທີ່ທັນສະໄໝ. ການບໍລິຫານຈັດການຂໍ້ມູນຂ່າວສານນ້ຳປະປາທີ່ທັນສະໄໝຂອງບໍລິສັດເຕັກໂນລາວ ແມ່ນວິສາຫະກິດສ່ວນບຸກຄົນ ຕັ້ງຢູ່ເຮືອນເລກທີ 174 ບ້ານສີບຸນເຮືອງທົ່ງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເບີໂທ ຫຼື ວັອດແອັບ 020-555-603892 ເຟສບຸກ ເຕັກໂນລາວ. ການຕິດຕັ້ງເຄືອຂ່າຍເນັດເວີກກິ້ງ ປັດຈຸບັນນີ້ບັນດາບໍລິສັດນ້ຳປະປາແຂວງ ແລະ ສາຂາສ່ວນຫຼາຍ ແມ່ນໃຊ້ອິນເຕີເນັດແບບອອບລາຍໃນການບໍລິຫານຈັດການຂໍ້ມູນຂ່າວສານລະຫວ່າງສາຂາກັບບໍລິສັດ, ບໍລິສັດກັບພະແນກໂຍທາທິການ ແລະ ຂົນສົ່ງ ແລະ ກົມນ້ຳປະປາ ດ້ວຍທາງໂຫຼດ ຫຼື ສົ່ງໄຟລ໌ເອກະສານໄປທາງອິນເຕີເນັດແບບອອບລາຍ, ເຊິ່ງແມ່ນວິທີການທີ່ລ້າສະໄໝ. ຄວນຈະຫັນເປັນເຄືອຂ່າຍທີ່ທັນສະໄໝດັ່ງນີ້: ຕິດຕັ້ງໃໝ່ ຫຼື ປັບປຸງອັນເກົ່າໃຫ້ເປັນລະບົບອິນເຕີເນັດແບບອອນລາຍ, ຈະມີລະບົບແລນຕິດຕັ້ງຢູ່ບໍລິສັດ ແລະ ແວນຕິດຕັ້ງສາຂາ. ໃນນັ້ນກໍຈະຕິດຕັ້ງອຸປະກອນໄອທີໃໝ່ທີ່ຈຳເປັນ ແລະ ບໍ່ທັນມີດັ່ງໃນພາບດັ່ງນີ້. ອັນນີ້ຄື